ຈຸເຈົ້າເຄີຍຍິນບໍ່ ເລື່ອງກ່ຽວກັບພະຍານາກ ຫຼືວ່າໂຕເງືອກ ເຂົາເອີ້ນພະຍານາກເນາະ. ແຕ່ສະໄໝກີ້ຫັ້ນຍັງມີຫຼາຍເດ້ເຈົ້າເອີຍ ພະຍານາກຈັ່ງໃດເຈົ້າເນາະ. ເຫດການຕ່າງໆທີ່ວ່າເກີດຂຶ້ນ ທີ່ວ່າແຕ່ຂ້ອຍບໍ່ທັນເຈີ ແຕ່ວ່າຜູ້ເຖົ້າຜູ້ແກ່ເລົ່າໃຫ້ຂ້ອຍຟັງຫຼາຍກ່ຽວກັບພະຍານາກເນາະ. ແຕ່ເລື່ອງທີ່ຂ້ອຍຈະເລົ່າໃຫ້ເຈົ້າຟັງຕໍ່ນີ້ກໍຄື ປະມານປີ 1980 ແຕ່ຂ້ອຍເກີດປີ 1984 ເນາະ 1980 ທີ່ວ່າເຈີມີເຫດການເກີດຂຶ້ນຢູ່ແຖວບ້ານວັງໝູເນາະ ເມືອງວຽງທອງເຮົານີ້ລະ ອັນນີ້ນະ. ເພິ່ນເລົ່າໃຫ້ຟັງ ແລ້ວຕອນທີ່ເພິ່ນເລົ່າໃຫ້ຟັງຫັ້ນນະ ຜູ້ທີ່ວ່າລົງໄປຊ່ອຍພະຍານາກ ຖືວ່າຍັງເປັນໝໍເຍົາ ຖືວ່າເປັນໝໍມົນນະນະ ຍັງເຫັນຍັງຢູ່ ຕອນທີ່ເພິ່ນເລົ່າໃຫ້ຂ້ອຍຟັງ ຂ້ອຍກໍປະມານ 10 ປີ ແຕ່ເພິ່ນກໍແກ່ແລ້ວ. ເລື່ອງກໍມີຢູ່ວ່າເນາະ ໄທເຈົ້າເນາະ ເລື່ອງພະຍານາກແຕ່ກີ້ເນາະ ພະຍານາກກັບເງືອກນີ້ມັນຕ່າງກັນ. ພະຍານາກນີ້ມັນຈະສຳແດງແປງລິດເປັນຄົນໄດ້ ແຕ່ວ່າໂຕເງືອກນີ້ໝາຍຄວາມວ່າມັນເປັນໂຕງູທີ່ບໍ່ທັນບັນລຸ ຕາມຜູ້ເຖົ້າເພິ່ນວ່າ ບໍ່ທັນທີ່ວ່າ ຍັງເປັນໃຈຮ້າຍຢູ່ຫັ້ນນະ ຍັງບໍ່ແມ່ນເທວະດາແທ້ ບໍ່ແມ່ນແບບທີ່ວ່າຍັງບໍ່ມີຈິດຫັ້ນນະ ເຫັນໃຜກໍຂ້າແບບນີ້ນະ. ແຕ່ພະຍານາກນີ້ເພິ່ນໃຈດີ ຄືເຮົາຮູ້ເນາະ ເລື່ອງພະຍານາກນີ້ນະ ເວົ້າບໍ່ໝົດຊະເນາະ ເລື່ອງການໃສ່ເບັດໃສ່ມອງຂອງຈຸເຮົານີ້ນະ ໃສ່ຫາກິນຫາປູຫາປານີ້ນະ ບໍ່ມີບັນຫາຫຍັງ. ແຕ່ວ່າເປັນມອງໄໝ ມອງໄໝທີ່ວ່າອັນຜູ້ຍິງເຮັດສິ້ນໄໝ ຫຼືວ່າເພິ່ນອັນຊາວດອກຈາກມອນຫັ້ນນະ ໂຕນີ້ຖືວ່າເປັນໄພຄຸກຄາມຕໍ່ພະຍານາກ ທີ່ວ່າເພິ່ນຢ້ານ ເພິ່ນເຫັນແລ້ວເພິ່ນຢ້ານ ຄັນວ່າເປັນດ່າງ ຫຼືວ່າເປັນມອງເນາະ. ເລື່ອງມີຢູ່ວ່າແນວນີ້ເນາະ ເຈົ້າເນາະ ມີຄົນແຖວຫັ້ນລະໄປໃສ່ມອງ ແຕ່ວ່າເອົາມອງໄໝໄປໃສ່ ກໍເລີຍມື້ຫັ້ນກໍຖືວ່າລູກສາວພະຍານາກເພິ່ນພາດທ່າໄປຖືກມອງໂຕຫັ້ນ ຖືກມອງໂຕຫັ້ນແລ້ວເນາະ ແນ່ນອນພະຍານາກມັນມີລິດເດດຢູ່ແລ້ວ ມັນຈະກູ້ເອົາເລີຍມອງ ເອົາໄປໄດ້ເລີຍ ແຕ່ມັນບໍ່ສາມາດທີ່ຈະແກ້ໄດ້ເນາະ ແກ້ແບບເອົາອອກຈາກກະໂຕະມັນຫັ້ນນະ ແກ້ອອກຈາກກະໂຕະມັນບໍ່ໄດ້. ອາດຈະໃຊ້ເວລາຕາມທີ່ວ່າໝໍຫັ້ນເລົ່າໃຫ້ຟັງເດີ ໝໍຜູ້ຫັ້ນເລົ່າໃຫ້ຟັງ ລາວວ່າ ຫຼັງຈາກຫັ້ນລະຈະມີ ລາວວ່າ ລາວຢູ່ເຮືອນລາວເດ້ ລາວຢູ່ເຮືອນຂອງລາວ ແລ້ວມີຜູ້ຊາຍສອງຄົນມາຫາລາວ ວ່າອັນ ເພາະວ່າລາວເປັນໝໍເດ້ເນາະ ມາຫາລາວ ລາວບໍ່ລຶ້ງ ລາວວ່າຄົນຕ່າງຖິ່ນຜູ້ນີ້ ເພາະວ່າລາວຮູ້ໝົດ ຢູ່ໃນຂອບເຂດບ້ານໃຜກໍຮູ້ກັນໝົດ ແຕ່ຜູ້ນີ້ເປັນຄົນຕ່າງຖິ່ນທີ່ວ່າມາຫາລາວ ມາຫາລາວກໍເລີຍມາວ່າ ໝໍເອີຍ ວ່າ ຈີເນຍ ຂ້ອຍຢາກມາຕ້ອນເອົາເຈົ້າ ມາຮັບເອົາເຈົ້າໄປປົວ ພີ່ນ້ອງຂ້ອຍ ເອື້ອຍຂ້ອຍ ໄປເບິ່ງຊ່ອຍວ່າກະໂຕະມັນໄຂ່ຂຶ້ນວ່າ ໄດ້ຍິນຊື່ສຽງຂອງເຈົ້າ ກໍເລີຍມາເອົາເຈົ້ານີ້ໄປປົວ. ໝໍອັນກະບໍ່ມີບັນຫາເນາະ ຄະແນນແຕ່ວ່າຢູ່ໃສມີການເຈັບເປັນເອັນອຸ່ນ ທີ່ວ່າມາຫາເພິ່ນ ແລ້ວກໍມານຳເພິ່ນ ເພິ່ນກໍໄປ. ບັດນີ້ໄປປຶບ ບັດນີ້ກໍພາຍ່າງເນາະ ແລ້ວກໍແຕ່ງເຄື່ອງເຍົາ ເຄື່ອງຫຍັງ ເຄື່ອງວິຊາໝໍມົນ ມັນກໍໄປ ໄປເລີຍ ຍ່າງໆໆໆໆ ໄປຮອດແລ້ວ ໄປຮອດແມ່ນ້ຳ ຂ້າມແມ່ນ້ຳ ລາວລະບອກວ່າໃຫ້ເຈົ້າຫຼັບຕາ ຮອດນີ້ລະຫຼັບຕາ ເພາະມັນຂ້າມນ້ຳຍາກ ໃຫ້ຫຼັບຕາ ເພິ່ນວ່າ ລາວກໍເລີຍຫຼັບຕາ ຫຼັບຕາ ລາວເອົາ ມືນຕາ ມືນຕາຂຶ້ນມາ ເຫັນເລີຍບັດນີ້ ແຕ່ວ່າມັນ ລາວວ່າບໍ່ແມ່ນລັກສະນະວ່າເປັນນ້ຳ ລາວວ່ານະ ເປັນຄືຖ້ຳ ແຕ່ວ່າມັນມີນ້ຳອ້ອມຮອບ ແຕ່ວ່າຢູ່ບ່ອນຢູ່ມັນຈະບໍ່ມີນ້ຳເນາະ. ລາວກໍໄປຮອດ ລາວກໍຢູ່ໜ້ອຍໜຶ່ງ ແລ້ວເຂົາກໍມາເລົ່າໃຫ້ຟັງວ່າ ເປັນແນວໃດ ລາວວ່າ ລາວຖາມວ່າອາການຂອງຜູ້ຫັ້ນ ເພິ່ນເປັນຄົນຢູ່ໃນຫ້ອງໃດ ລູກພະຍານາກທີ່ວ່າຖືກມອງໄໝຫັ້ນນະ ຢູ່ຫ້ອງພຸ້ນ. ເຂົາກໍວ່າ ໂອ້ ເຈົ້ານີ້ ອັນໝໍເອີຍ ວ່າຢາກມາຕ້ອນເອົາເຈົ້າໄປເບິ່ງ ມາປົວ ລູກສາວຂ້ອຍຈັກແມ່ນເປັນຫຍັງ ທີ່ວ່າໄປອັນຫາກິນບໍ ໄປຫຼິ້ນມາລະ ມາຮອດລະມັນຮູ້ສຶກວ່າເຈັບທ້ອງ ເຈັບຕົນໂຕຂຶ້ນມາໝົດ ຈະເອົາໝົດລະວິທີການປິ່ນປົວ ແຕ່ວ່າບໍ່ເຊົາບໍ່ດີ ທ້ອງໄຂ່ ຕົນໂຕໄຂ່ຂຶ້ນ. ໂອ້ ລາວກໍຄິດນຳໃຈວ່າ ໂອ້ ແມ່ນປົວແນວໃດ ເອົາມາເບິ່ງເນາະ ລາວກໍຄິດວ່າ ແລ້ວກໍເອົາມາເບິ່ງ. ບັດນີ້ລະໄປໄຂຕູ້ອອກມາເບິ່ງ ຜ່າອອກມາ ຟູອອກມາຮອດ ໄຂ່ອຶ້ງລຶ້ງ ແຕ່ວ່າເປັນຄົນເດີ ເປັນຄົນ ເພາະວ່າເພິ່ນ ແລະລາວກໍບໍ່ຮູ້ອີກວ່າແມ່ນ ອັນຫັ້ນແມ່ນເປັນພະຍານາກ ເພາະວ່າຄົນມາຕ້ອນກໍເປັນຄົນ ລົງໄປປົວກໍເປັນຄົນ ທ້ອງໄຂ່ກະໂຕໄຂ່ເບິດແຖວນີ້. ລາວກໍເລີຍມາຊຳນິເບິ່ງ ມາເບິ່ງ ໄປຈັບໄປບາຍເບິ່ງ ແມ່ນໄໝເດ້ເຈົ້າ ໄໝຫັ້ນນະ ມັນພັນເນາະ ພັນຄືເຮົາລອງເບິ່ງກໍ ເຮົາເອົາຫຍັງໃສ່ກໍຕາມ ມັນຕ້ອງໄຂ່ຂຶ້ນມາ ແລ້ວກໍມັນກໍເກືອບບໍ່ເຫັນ. ທ້ອງກໍຖືກໄໝ ແຂນກໍຖືກໄໝເໝິດ ທີ່ວ່າມັນອັນພັນໆໆໄປຫັ້ນນະ ອັນມອງຫັ້ນເນາະ ຄືເຮົາປະຖືກມອງຫັ້ນນະ ມັນໄຂ່ຂຶ້ນ. ຖາມວ່າເທົ່າໃດແລ້ວ? ໂອ້ ເກືອບວ່າ 20 ປາຍວັນແລ້ວ. ລາວກໍ ໂອ້ ຄັນຮູ້ຫັ້ນ ລາວກໍຮູ້ລະວິທີແກ້ ບໍ່ຖ້າໄດ້ໃສ່ໝໍມົນ ບໍ່ໃສ່ໝໍມົນ ລາວຮູ້ ແຕ່ລາວກໍບໍ່ເວົ້າ ລາວວ່ານະ. ຫຼັງຈາກຫັ້ນລາວກໍຕັ້ງຄາຍຂຶ້ນ ຕັ້ງຄາຍຂຶ້ນ ໄທເຈົ້າ ຄາຍທີ່ເອົາມາໃສ່ຫັ້ນນະ ເຈົ້າເນາະ ຢູ່ຫັ້ນນະ. ລາວວ່າແປກໃຈທີ່ສຸດ ເປັນກ້ອນຫີນທີ່ມາຍ້ອງໃສ່ຄາຍໃຫ້ລາວ. ກ້ອນຫີນ ແຕ່ກ້ອນຫີນງາມ ມາຍ້ອງໃສ່ໃຫ້ລາວ. ລາວກໍບໍ່ເວົ້າຫຍັງ. ຫຼັງຈາກຫັ້ນລາວກໍເຮັດແບບໝໍຫວີເນາະ ຫວີ ແລ້ວກໍລາວກໍເວົ້າໄປແລ້ວ ໂອ້ຍ ໃຫ້ມຶງເຊົາມຶງດີເດີ ແລ້ວກໍເວົ້າໄປເນາະ ຄືເຮົາແບບເຂົາເຍົາຫັ້ນນະ ຄືແບບເຂົາເຍົາຫັ້ນ ລາວເລົ່າໃຫ້ຟັງ. ຫຼັງຈາກຫັ້ນລາວກໍເອົາມີດຕັດ ມີດຕັດຫັ້ນແຫຍ່ເຂົ້າໄປ ແລ້ວກໍຕັດປັອດອອກໄປ ບ່ອນເລີທີ່ວ່າມັນມີອັນໃດ ເຂົາເອີ້ນວ່າມີອັນມອງໄມ້ຫັ້ນມັດຢູ່ຫັ້ນນະ ລາວກໍຕັດປັອດອອກໄປ ແລ້ວເອົາຖິ້ມ ແລ້ວກໍເຍົາໄປເຍົາມາ ແລ້ວກໍຄ່ອຍຕັດປັອດອອກໄປ ຕັດອອກໄປ. ໝົດແຕ່ລະໂຕຫັ້ນນະ ແຕ່ລາວຍັງເຈັບ ຜູ້ຫັ້ນນະ ຈົນລຸກບໍ່ໄດ້ລະ ເຈັບຕົ້ນໂຕນະ ເວົ້າເນາະ ມັນບີບມັນຮັດໝົດເນາະ. ລາວກໍແລ້ວ ລາວກໍໄປ ບັດນີ້ ຫຼັງຈາກລາວເຮັດແລ້ວ ລາວກໍເອົາ ເຮີ້ຍ ເຂົ້າໄປນອນ. ລາວກໍຢູ່ຫັ້ນ ບັດນີ້ ຕື່ນມື້ໜ້າມາ ໄປຖາມເບິ່ງ ກໍຍັງໄຄຢູ່ເດ້ຄົນນະເນາະ ໄຄຢູ່ ແຕ່ວ່າບໍ່ເຈັບແຮງລະ ເຈັບກໍເຈັບແບບບໍ່ຮັດບໍ່ຫຍັງ. ກໍແນ່ນອນເນາະ ທີ່ວ່າມັນຮັດຢູ່ແລ້ວ ເຮົາເລີຍໄປຕັດ ຕັດ ຕັດອອກ. ລາວກໍຕັດ ຕັດອອກເດ້ເນາະ. ຖາມວ່າ ເອົາ ຍັງເຈັບຢູ່ ຍັງໄຄຢູ່ຄົນນະ ແຕ່ວ່າກໍຍັງບໍ່ເຈັບແລ້ວ. ລາວກໍເອົາມາເຍົາອີກ ລາວຮູ້ໃນແກ່ໃຈແລ້ວ. ບັດນີ້ລາວກໍຫັ້ນນະ ມື້ທີສອງມາ ໂອ້ ຮູ້ສຶກວ່າໄຄ. ມື້ທີສາມມາ ທີສີ່ມາ ແຫ້ວ ແຫ້ວ ແຫ້ວ. ມື້ທີຫ້າເຊົາ ລາວພັກຜ່ອນອີກສອງມື້ ເປັນເຈັດມື້. ໂອ້ ດີແລ້ວບັດນີ້ ຂ້ອຍຈະກັບໄດ້ບັດນີ້ ເມືອສົ່ງຂ້ອຍ ເຂົາວ່າ ເມືອສົ່ງຂ້ອຍ. ເຂົາກໍວ່າ ເອີ ເມືອສົ່ງກໍເມືອສົ່ງ ມື້ນີ້ລະຂ້ອຍຊິໄປຊອກກິນກ່ອນເດີ ຂ້ອຍໄປກ່ອນລະ ມື້ຕອນແລງຂ້ອຍຈະໄປສົ່ງເຈົ້າ ຂ້ອຍຈະໄປສົ່ງເຈົ້າ. ໄດ້ ລາວວ່ານະ ເຈົ້າຢູ່ເຮືອນຖ້າເດີ ແຕ່ເຈົ້າຫ້າມເລາະຫັ້ນເລາະນີ້ ບໍ່ຕ້ອງໄຂປະຕູຫັ້ນປະຕູນີ້ ລາວວ່ານະ. ໄດ້ ລາວກໍໄດ້ລະ ແຕ່ວ່າດ້ວຍຄວາມສະຫຼອກກອກທີ່ວ່າໝູ່ສັ່ງ ຄັນວ່າໝູ່ບໍ່ສັ່ງນັ້ນ ລາວຈະບໍ່ໄປເບິ່ງ ລາວວ່ານະ. ອັນນີ້ໝູ່ຄືວ່າສັ່ງກຳກັບເຄັ່ງແທ້ ລາວກໍເລີຍໄປລັກຢ້ຽມເບິ່ງ ຫຼັງຈາກທີ່ບໍ່ມີຄົນຢູ່ ໄປເບິ່ງກອງງູແບບນີ້ ແບບຂົນແບບພະຍານາກເປັນຮອນຢູ່ ຕາແດງຕາກ່ຳເປັນຕົວນີ້ຢູ່. ລາວຈັ່ງຮູ້ວ່າ ໂອ້ ທີ່ລາວລົງມາຊ່ອຍນີ້ແມ່ນພະຍານາກ ແລະ ລາວຈັ່ງຮູ້ອີກວ່າມອງໄມ້ຫັ້ນ ຖືວ່າສາມາດເຮັດອັນຕະລາຍໃຫ້ພະຍານາກໄດ້ເນາະ ໂດຍທີ່ວ່າພະຍານາກມີລິດເດດຫຼາຍ ແຕ່ວ່າບໍ່ສາມາດທີ່ວ່າຖືກມອງແລ້ວບໍ່ສາມາດແກ້ໄດ້ຕົວເອງ. ລາວເຫັນຫັ້ນ ລາວກໍກັບມານັກບ່ອນເກົ່າ ກັບມາ ລໍຖ້າໃຫ້ເຂົາມາສົ່ງ. ແຕ່ຕອນໄປສົ່ງຫັ້ນນະ ຕອນທີ່ມາສົ່ງຫັ້ນນະ ເຂົາເອົາຫຍັງໃຫ້ລາວບໍ່ຮູ້ ລາວເປ້ຈົນໜັກ ເປ້ໃສ່ກະຫຼັງນີ້ໜັກ ແຕ່ລາວຂຶ້ນບໍ່ໄດ້ຢູ່ເຈົ້າ ຂຶ້ນບໍ່ໄດ້. ເອົາໃສ່ແລ້ວລະແມ່ນກຽມຊິຂຶ້ນນຳໝູ່ບໍ່ໄດ້ ເຂົາເອົາບໍ່ໄດ້. ສຸດທ້າຍລາວໄດ້ວາງ ລາວໄດ້ວາງໄວ້ ລາວຈັ່ງຂຶ້ນມາ ຂຶ້ນມາບ່ອນເກົ່າເລີຍ ຂຶ້ນມາບ່ອນເກົ່າເລີຍ. ແຕ່ວ່າເຂົາເອົາເງິນຂັນໃຫ້ລາວ ເອົາເງິນຂັນໃຫ້ລາວສອງຂັນເນາະ. ລາວມາເລົ່າສູ່ຟັງ ຖືວ່າລາວຫາກະເສຍຊີວິດປີ 1997 ສຳລັບໝໍຜູ້ນັ້ນ. ອັນນີ້ເປັນເລື່ອງລາວຂອງພະຍານາກທີ່ວ່າເພິ່ນເລົ່າໃຫ້ຂ້ອຍຟັງ ແຕ່ລາວເປັນຄົນເລົ່າເອງ ລາວເປັນຄົນເວົ້າ ແລ້ວກໍໄທບ້ານເວົ້າໃຫ້ຂ້ອຍຟັງເນາະ ຂ້ອຍເອົາມາໃຫ້ບັນດາທ່ານຮູ້. ອັນນີ້ແມ່ນເປັນແນວນີ້ ກ່ຽວກັບເລື່ອງຂອງພະຍານາກນີ້ເນາະ ຫຼາຍອັນທີ່ຂ້ອຍຈະເລົ່າໃຫ້ຟັງ ພີ່ນ້ອງເອີຍເນາະ.